ວິທີສະໝັກອັນ Digital Baht ເນາະ ເຂົ້າມາແອັບ Binance ແລ້ວກໍຈະມີ Exchange ກັບ Wallet ໃຫ້ມາເລືອກ Wallet ເນາະ. ຄລິກໃສ່ Wallet ມັນຈະມາເປັນແບບນີ້ ແລ້ວເຮົາກໍສ້າງກະເປົາ ສ້າງກະເປົາ ແລ້ວກໍໃສ່ PIN ຢູ່ໂທລະສັບເຮົາເນາະ ຫຼືວ່າສະແກນລາຍມື. ວິທີສ້າງກະເປົາກ່ອນເນາະ ເປັນການເປີດກະເປົາ ຫຼັງຈາກນັ້ນກໍໃຊ້ການຢືນຢັນທາງອີເມວ ໃສ່ເລກທີ່ມັນສົ່ງໄປອີເມວເນາະ 53 ແລ້ວກໍໃສ່ເລກໂຕລະຫັດອັນ 2FA ເນາະ. ໂອເຄ ອັນນີ້ເຮົາສ້າງກະເປົາຮຽບຮ້ອຍ. ຫຼັງຈາກສ້າງກະເປົາຮຽບຮ້ອຍ ໂອເຄ ກັອບປີ້ລິງເພິ່ນນຳມາແລ້ວວາງໃສ່ນີ້ເນາະ ແລ້ວກົດໝາຍຕິກໂຕທາງຂວາມືນີ້. ໂອເຄ ຫຼັງຈາກນັ້ນເຮົາມາຕິກໃສ່ນີ້ເນາະ ມັນໂຫຼດມາ Confirm ແລ້ວກໍກົດ Connect ປຸ່ມສີຟ້າເນາະ ກົດ Confirm ອີກ ແລ້ວກໍກົດ PIN ໂທລະສັບ ຫຼືວ່າສະແກນລາຍມືເຂົ້າໄປເນາະ. ຫຼັງຈາກນັ້ນໃຫ້ເຮົາໃສ່ Username ໃສ່ Username ຂອງເຮົາ ໃສ່ຊື່ຫັ້ນແຫຼະເນາະ. ຫຼັງຈາກໃສ່ແລ້ວບໍ່ຕ້ອງມີຕົວເລກເນາະ ກົດ Save Continue ຮຽບຮ້ອຍເນາະ ສະໝັກຮຽບຮ້ອຍນີ້ ສຳເລັດແລ້ວ. ທີນີ້ເຮົາຈະຝາກກໍແມ່ນກົດ Deposit ເນາະ Referral Link Support ຫຍັງຕ່າງໆ ມັນຢູ່ນີ້. ໂອເຄເນາະ ອັນນີ້ ຄັນເຮົາຈະຝາກເງິນ ເຮົາກໍກັບມາຄືນ ແລ້ວກໍມາ Home ແລ້ວກໍມາ Receive ກໍຕົວທີສອງເນາະ Receive Token via Address. ຫຼັງຈາກນັ້ນເຮົາມາເລືອກຫຼຽນ USDT USDT ເຄືອຂ່າຍ Polygon ເນາະ ຕົວນີ້ ແລ້ວເຮົາກໍໂອນເງິນເຂົ້າມາໃນກະເປົາ ແລ້ວເຮົາກໍໄປ Deposit ເຂົ້າໄປ Direct ເລີຍ ໄດ້ເລີຍເນາະ. ຖືວ່າອັນນີ້ວິທີການສະໝັກ ຖືວ່າຮຽບຮ້ອຍ. ຝາກເງິນເຂົ້າມາກໍງ່າຍໆເນາະ ເວລາຝາກເງິນເຂົ້າມາ ຫຼັງຈາກນັ້ນເຮົາກໍເຊັນເງິນເຂົ້າມານີ້ ສົ່ງເງິນເຂົ້າມາໃນນີ້ເນາະ. ໂອເຄ ອັນນີ້ໂອນເຂົ້າມາ 10 ຫຼຽນຮຽບຮ້ອຍເນາະ ເປັນ USDT Polygon ເນຍ ມັນມີເຄືອຂ່າຍ Polygon ແລະ ອັນທີສອງ ຢ່າລືມເນາະ ກໍ Receive ອີກ Receive ແລ້ວກໍ Receive Token via Address ອີກ. ຢ່າລືມຫຼຽນຕົວນີ້ ເພາະເປັນຫຼຽນ Gas ໃນການໂອນເງິນທຸກຄັ້ງ Polygon ຫຼຽນຕົວນີ້ເນາະ ເຮົາຕ້ອງໂອນຫຼຽນຕົວນີ້ມານຳ ໂອນ Polygon ຕົວນີ້ເດີ ໂອນຫຼຽນຕົວນີ້ເຂົ້າມາ ຢ່າງໜ້ອຍເນາະ 5 ຫຼຽນ 10 ຫຼຽນ ແລ້ວແຕ່ເນາະ ເທົ່າໃດກໍໄດ້. ທີນີ້ເນາະ ໂອນທັງຫຼຽນ Polygon ກັບ USDT ມາຮຽບຮ້ອຍແລ້ວ ເຮົາຈຶ່ງສາມາດໄປດຳເນີນການຝາກຖອນເນາະ Direct ເຂົ້າມາກະເປົາເຮົາເລີຍ ກໍມາບ່ອນເກົ່າເນາະ ໃຫ້ມາ Discover ເນາະ Discover ແລ້ວກໍມາບ່ອນເກົ່ານີ້ ໃຫ້ກົດລິງຕົວເດີມຫັ້ນ ມັນຈະເປັນຈັ່ງຊີ້ເນາະ ໃຫ້ເຂົ້າມາເລືອກ Deposit Deposit ເຮົາກໍມາເລືອກ Invest Now ແລ້ວກໍໃສ່ເລີຍ ຕົວຢ່າງຂ້າພະເຈົ້າໃສ່ 11 ຫຼຽນເນາະ ມັນຈະເລີ່ມຕົ້ນຂັ້ນຕ່ຳ 10 ຫຼຽນເຖິງ 100,000 ຫຼຽນເນາະ ແລ້ວກົດ Confirm Investment ເນາະ ກົດໂອເຄ ກົດ Confirm ເນາະ ມີແຕ່ກົດໄປເລີຍ ແລ້ວກໍຢືນຢັນດ້ວຍ PIN ຫຼືວ່າສະແກນລາຍມືໃນໂທລະສັບຂອງທ່ານ. ໂອເຄ ຮຽບຮ້ອຍເນາະ ມັນຈະຢືນຢັນອີກບາດໜຶ່ງ ລໍແປັບໜຶ່ງ. ໂອເຄ Success ໄປແລ້ວ ກຳລັງຈະຮຽບຮ້ອຍ ແລ້ວກໍຢືນຢັນອີກຮອບໜຶ່ງ Confirm ເນາະ ກົດຢືນຢັນດ້ວຍ PIN ຫຼືສະແກນລາຍມື. ໂອເຄ Complete ຮຽບຮ້ອຍ. ອັນນີ້ຄືການຝາກເຂົ້າໄປ ລົງທຶນເຂົ້າໄປ 10 ຫຼຽນ. ມາເບິ່ງບອດເນາະ My Bot ນະ ນີ້ 10 ຫຼຽນນີ້ຈະໄດ້ສູງສຸດ 22 ຫຼຽນ ກໍຖືວ່າຈົບ. ລາຍວັນມັນຈະຄິດໄລ່ໃຫ້ເຮົາມື້ລະ 1.4% ເນາະ ຖືວ່າຮຽບຮ້ອຍ.